ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຂ່າວດ່ວນ Channel. ຊາຍຫື່ນຕົວະລູກນ້ອງສາວອາຍຸ 15 ປີ ໃຫ້ຍອມມີເພດສຳພັນນຳ ເພື່ອແລກກັບເງິນ 1 ລ້ານກີບ, ສຸດທ້າຍເສຍສາວຟຣີ ແລະ ເສຍຊີວິດ. ໃນວັນທີ 19 ສິງຫາ 2019 ໄດ້ມີຊາຍໜຸ່ມຊາວຈີນອາຍຸ 25 ປີ ຖືກຈັບໃນຂໍ້ຫາຄາດຕະກຳເດັກນ້ອຍອາຍຸ 15 ປີ ທີ່ເປັນລູກຂອງເອື້ອຍ ແລ້ວໂຍນສົບຖິ້ມ, ເຊິ່ງເຫດການສະເທືອນຂວັນນີ້ເກີດຂຶ້ນຫຼັງຈາກທີ່ລາວລໍ້ລວງໃຫ້ເຫຍື່ອຍອມມີເພດສຳພັນນຳ ເພື່ອແລກກັບເງິນ. ເມື່ອເດັກນ້ອຍທວງຖາມເງິນ ກໍເກີດອາການບໍ່ພໍໃຈ ຈຶ່ງຂ້າເດັກນ້ອຍຕາຍ. ຢູ່ໃນຕົ້ນເດືອນມິຖຸນາ 2019 ທີ່ຜ່ານມາ, ຊາຍໜຸ່ມໄດ້ເຊື້ອເຊີນຍິງສາວຄົນດັ່ງກ່າວໄປຫຼິ້ນຢູ່ເຮືອນ. ລາວໄດ້ຂໍໃຫ້ເດັກນ້ອຍຍອມຕົກລົງມີເພດສຳພັນກັບລາວ ໂດຍສັນຍາວ່າຈະໃຫ້ເງິນ 1,000 ຢວນ ຫຼື ປະມານ 1 ລ້ານກີບເປັນຄ່າຊົດເຊີຍ. ຫຼັງຈາກຖືກຊັກຊວນມາເປັນເວລາດົນ, ເດັກນ້ອຍຍິງໄດ້ຕົກລົງ. ຫຼັງຈາກນັ້ນ ລາວກໍໄດ້ອອກໄປຢືມລົດຈັກຂອງໝູ່ລາວ, ຈາກນັ້ນຂີ່ລົດໄປຮັບເອົາເດັກນ້ອຍຍິງຢູ່ເຂດປົກຄອງຕົນເອງ ເຜົາຈ້ວງ ກວາງຊີ ພາກໃຕ້ຂອງປະເທດຈີນ. ເຊິ່ງເດັກຍິງຕົກລົງທີ່ຈະເຮັດຕາມຄຳຂໍ ແລະ ທັງສອງກໍມີເພດສຳພັນກັນຢູ່ປ່າຫຍ້າ. ຫຼັງຈາກສຳເລັດ, ເດັກນ້ອຍຍິງໄດ້ຂໍເງິນ 1,000 ຢວນຕາມທີ່ໄດ້ສັນຍາໄວ້, ແຕ່ລາວເວົ້າວ່າລາວບໍ່ມີເງິນໃຫ້ ເພາະໄປຢືມໜີ້ຢືມສິນຫຼາຍ. ເດັກນ້ອຍຍິງສາວບໍ່ຍອມຟັງຂໍ້ແກ້ຕົວຂອງລາວ ແລະ ຍັງຂໍເງິນຢູ່ຕະຫຼອດເວລາ. ລາວຮູ້ສຶກລຳຄານຫຼາຍ ຈົນກາຍເປັນຄວາມໃຈຮ້າຍ. ລາວໄດ້ບີບຄໍເດັກນ້ອຍຍິງຈົນລາວຂາດໃຈຕາຍ ກ່ອນຈະເອົາສົບໄປເຊື່ອງໃນຖ້ຳ ແລະ ໜີໄປ. ຈົນຮອດວັນທີ 13 ສິງຫາ, ຊາວບ້ານຄົນໜຶ່ງເຂົ້າໄປພົບເດັກສາວ ຈຶ່ງໄດ້ເຂົ້າແຈ້ງຕຳຫຼວດ. ເຊິ່ງຫຼັງຈາກການກວດສອບເບື້ອງຕົ້ນ, ເຈົ້າໜ້າທີ່ເຊື່ອວ່າໜ້າຈະເສຍຊີວິດມາແລ້ວປະມານ 2-3 ເດືອນ, ເນື່ອງຈາກສະພາບເນົ່າເປື່ອຍຫຼາຍ ແລະ ດ້ວຍເຫດນີ້ ເຈົ້າໜ້າທີ່ຈຶ່ງບໍ່ສາມາດລະບຸຕົວຕົນໄດ້ວ່າຜູ້ເສຍຊີວິດແມ່ນໃຜ. ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ກໍໄດ້ເກັບຕົວຢ່າງເສັ້ນຜົມ, ເຄື່ອງຂອງທີ່ພົບເຫັນຢູ່ຂ້າງຕົວ ແລະ ເກັບຫຼັກຖານເສື້ອຜ້າຂອງລາວໄປ. ຈາກນັ້ນກໍໄດ້ກວດສອບເບິ່ງກ້ອງວົງຈອນປິດໃນບໍລິເວນໃກ້ຄຽງ ເພື່ອຊອກຫາບຸກຄົນທີ່ໃສ່ເສື້ອຜ້າຊຸດນີ້. ພຽງແຕ່ມື້ດຽວກໍສາມາດລະບຸຕົວຜູ້ຕ້ອງສົງໄສຄົນສຳຄັນໄດ້ ແລະ ໃນຊ່ວງຕອນບ່າຍຂອງມື້ຕໍ່ມາ, ເຈົ້າໜ້າທີ່ຕຳຫຼວດກໍບຸກຈັບກຸມຕົວຢູ່ທີ່ບ້ານພັກແຫ່ງໜຶ່ງໃນເມືອງຫິວໂຈ ກ່ອນຈະຄວບຄຸມໂຕໄປສອບສວນ.